ການເອົາຊະນະຄວາມຈົນ ແລະ ຄວາມໂກດ. ການເອົາຊະນະຄວາມຈົນ. ຫົວໃຈເສດຖີທີ່ພະພຸດທະເຈົ້າຊົງປະທານແກ່ທີຄະສານູ ທີ່ເຮົາມາຫຍໍ້ວ່າ ອຸອາກະສະ ມີຄຳອະທິບາຍໂດຍຫຍໍ້ດັ່ງນີ້. ອຸ ຫຍໍ້ມາຈາກ ອຸດຖານະສຳປະທາ ຄື ການເຖິງພ້ອມດ້ວຍຄວາມພຽນໃນການປະກອບອາຊີບທີ່ສຸດຈະລິດ. ວ່າກັນເຂົ້າໃຈງ່າຍໆ ຄື ການບໍ່ຂີ້ຄ້ານນັ້ນເອງ. ອາ ຫຍໍ້ມາຈາກ ອາລັກຂະສຳປະທາ ຄື ການເຖິງພ້ອມດ້ວຍການຮັກສາ ຄືຮັກສາໂພຄະຊັບທີ່ຫາມາໄດ້ດ້ວຍຄວາມດຸໝັ່ນ ບໍ່ໃຫ້ເປັນອັນຕະລາຍ ຫຼື ໝົດໄປທາງທີ່ບໍ່ເກີດປະໂຫຍດ. ກະ ຫຍໍ້ມາຈາກ ກັນລະຍານະມິດຕະຕາ ຄື ມີເພື່ອນເປັນຄົນດີ ບໍ່ຄົບຄົນຊົ່ວ. ສະ ຫຍໍ້ມາຈາກ ສະມະຊີວິຕາ ຄື ການມີຄວາມເປັນຢູ່ທີ່ເໝາະສົມພໍດີ ໄດ້ແກ່ການລ້ຽງຊີວິດຕາມສົມຄວນແກ່ກຳລັງຊັບທີ່ຫາມາໄດ້, ບໍ່ໃຫ້ຝືດເຄືອງຕົນເອງ ແລະ ບໍ່ໃຫ້ຟຸມເຟືອຍຈົນເກີນໄປ. ຫາກສຶກສາ ແລະ ເຂົ້າໃຈຄວາມມຸ່ງໝາຍ ແລະ ນຳໄປປະຕິບັດໃຫ້ຈິງຈັງສະໝ່ຳສະເໝີ, ຍ່ອມບໍ່ອົດຢາກຍາກຈົນ. ຂໍພຽງແຕ່ວ່າຢ່າເລືອກວຽກງານເທົ່ານັ້ນເອງ. ຄຳວ່າຕົກງານກໍຈະບໍ່ມີເລີຍ. ເມື່ອເງິນເດືອນ ຫຼື ລາຍໄດ້ປະຈຳບໍ່ພໍໃຊ້ແທ້ໆ, ກໍຄວນຫາລາຍໄດ້ເພີ່ມເຕີມ ເປັນປະເພດງານອະດິເລກ. ການປະຢັດຈຶ່ງເປັນສິ່ງຈຳເປັນ ແລະ ປູກຝັງລູກໆເກີດຄ່ານິຍົມນີ້ໃຫ້ໄດ້ ຈາກການປະຕິບັດຕາມພຸດທະວະຈະນະ ດ້ວຍການເວັ້ນອະບາຍະມຸກທຸກຊະນິດ, ບໍ່ປ່ອຍເວລາໃຫ້ລ່ວງເສຍໄປລ້າໆ, ເຮົາກໍພໍມີກິນມີໃຊ້, ບໍ່ຕ້ອງເປັນໜີ້ໃຜ. ສິ່ງທີ່ຖືໄດ້ວ່າຮ້າຍແຮງໃນບັນດາຄວາມຈົນທັງຫຼາຍກໍຄືຈົນໃຈ ຫຼື ຈົນຄວາມຄິດ, ອັນເປັນເຫດໃຫ້ຈົນປັນຍາຕາມມາດ້ວຍ. ດັ່ງນັ້ນ, ຄວນໝັ່ນເຄາະຄວາມຄິດທີ່ຕິດຂີ້ໝ້ຽງທັງຫຼາຍນັ້ນອອກໄປ, ຄືໃຊ້ຄວາມຄິດວ່າ ທີ່ເຮົາຍາກຈົນ ຫຼື ລາຍໄດ້ບໍ່ພໍຈ່າຍນັ້ນເກີດຈາກຫຍັງ? ຄົນທີ່ມີລາຍໄດ້ເທົ່າກັບເຮົາ, ເຂົາຈົນຢ່າງເຮົາທຸກຄົນບໍ່? ໃນໂລກນີ້ມີວຽກງານຕ່າງໆ ຈົນເຮົາບໍ່ອາດນັບໄດ້. ເຮົາບໍ່ສາມາດປ່ຽນງານ ຫຼື ຫາລາຍໄດ້ພິເສດຈາກງານເຫຼົ່ານັ້ນໄດ້ບໍ່? ແຕ່ຖ້າເຮົາບໍ່ຈົນໃຈພຽງຢ່າງດຽວ, ກໍອາດຈະສາມາດທີ່ຈະສ້າງງານຂຶ້ນມາໃໝ່ໆ, ບໍ່ຊ້ຳກັບຄົນອື່ນ ຫຼື ວຽກງານອື່ນໆທີ່ມີຢູ່ແລ້ວ. ເລີ່ມຕົ້ນດ້ວຍຄວາມຄິດທີ່ຈະເຮັດວຽກກ່ອນ, ແລ້ວງານມັນຈະມາລໍຖ້າເຮົາເຮັດເອງ.